ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ຊຶ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 6 ເດືອນ 12 ແລ້ວເດ້ເນາະ ປີ 2025 ເປັນເດືອນທີ່ຢູ່ທ້າຍປີແລ້ວເດ້ ໃກ້ຊິໝົດປີແລ້ວເດ້ພີ່ນ້ອງເອີຍເນາະ, ຕຽມທີ່ຈະຕ້ອນຮັບປີໃໝ່ແລ້ວ. ອາກາດຢູ່ທາງນອດຄາໂຣໄລນາໃນສຳລັບຕອນເຊົ້າມື້ນີ້ແມ່ນໜາວ ໜາວຫຼາຍແລ້ວ 33 ອົງສາ, ຄັນເວົ້າທາງເຊລຊຽສກໍແມ່ນ 0.5 ໄດ໋ເນາະ 0.5 ກໍຊິໜາວ. ທາງພີ່ນ້ອງເດ້ເປັນແນວໃດ? ໃນອາທິດແລ້ວນີ້ໄດ້ມີພີ່ນ້ອງຫຼາຍທ່ານຈາກຢູ່ທາງປະເທດລາວຂອງເຮົາ ກໍໄດ້ລາຍງານໃຫ້ຮູ້ຈັກນຳວ່າໜາວແລ້ວວ່າຊັ້ນ ບາງຄົນກໍໄດ້. ໂອເຄ ພາກັນຮັກສາສຸຂະພາບເດີ ພາກັນຢູ່ອຸ່ນນຸ່ງອຸ່ນເນາະ ພີ່ນ້ອງເນາະ. ກໍດີໃຈ ແລະກໍຂອບຄຸນສັນເສີນພະເຈົ້າທີ່ພວກເຮົາຍັງມີໂອກາດໄດ້ພົບປະກັນທາງເຟສບຸກ ແນວໃດກໍຢ່າ ກໍໃຫ້ພວກເຮົາໄດ້ສືບຕໍ່ໄວ້ວາງໃຈໃນອົງພະຜູ້ເປັນເຈົ້າ ແລະກໍຮັບໃຊ້ພະອົງ ດຳເນີນຊີວິດໃຫ້ເປັນທີ່ຖວາຍກຽດໃຫ້ກັບພະອົງ. ເອເມນເນາະ. ໂອເຄ ໃນໂອກາດນີ້ກໍຢາກຂໍກ່າວຖາມສະບາຍດີພີ່ນ້ອງຢູ່ທາງແຖວຄາລິຟໍເນຍເນາະ ທ່ານສຸບິນ ອ້າຍສຸບິນ ຈັນທະວົງສຸກ ເພິ່ນເອງກໍຕິດຕາມບໍ່ໄດ້ຂາດ ຈາກຄາລິຟໍເນຍ ເວລາຕ່າງກັນກັບຢູ່ທາງນອດຄາໂຣໄລນາແມ່ນ 3 ຊົ່ວໂມງ, ຢູ່ທາງພີ້ແມ່ນ 8 ໂມງເຊົ້າໃນເວລານີ້, ຢູ່ທາງເພິ່ນກໍແມ່ນ 5 ໂມງເຊົ້າເນາະ. ໃນເວລານີ້ເພິ່ນຊິບໍ່ທັນຕື່ນດອກ, ບາງທີເພິ່ນກໍຕື່ນແຕ່ເດິກເດ້. ທ່ານຜູ້ນີ້ເພິ່ນກໍຮັກພະເຈົ້າຫຼາຍ ມື້ວານນີ້ກໍໄດ້ຮັບຂອງຂວັນທີ່ເພິ່ນໄດ້ສົ່ງມາ. ຢາກແຈ້ງເພິ່ນຮູ້ຈັກວ່າຂອງຂວັນທີ່ເພິ່ນສົ່ງມາຫັ້ນ ແນ່ນອນ ຢູ່ໃນໄລຍະປີໃໝ່ ໃນໄລຍະຄຣິສມາສນີ້ ກໍຈະຕ້ອງໄປຮອດໄປເຖິງພີ່ນ້ອງທີ່ມີຄວາມຂັດສົນ ແລະ ພະພອນທີ່ເພິ່ນໄດ້ສົ່ງມາຕໍ່ນີ້ ກໍຈະໄດ້ໄປຮອດໄປເຖິງພີ່ນ້ອງພວກເຮົາເນາະ, ກໍເປັນຂອງຂວັນອັນລ້ຳຄ່າ ວ່າຈັ່ງຊັ້ນຊະ. ຈັ່ງຊັ້ນຊີວິດຂອງເພິ່ນກໍມີສ່ວນຢູ່ໃນຊີວິດຂອງພີ່ນ້ອງ. ຂອບຄຸນສັນເສີນພະເຈົ້າທີ່ເພິ່ນມີຈິດໃຈ ແລະກໍນ້ຳໃຈຮັກພະເຈົ້າ ແລະກໍຮັກໃນການຮັບໃຊ້ພະເຈົ້າເນາະ. ໂອເຄ ຂ້າພະເຈົ້າຢາກຖາມຂ່າວໆພີ່ນ້ອງອີກ, ພີ່ນ້ອງຢູ່ທາງເມືອງພີນ ເພິ່ນກໍສົ່ງຂ່າວມາຫາຢູ່ທາງເມືອງພີນເດີ ທາງນີ້ເພິ່ນວ່າ ຖາມຂ່າວຫາເດີ ທາງເມືອງພີນເດີ ເມືອງພີນເຊໂປນພວກເຮົາເນາະ ຢູ່ທາງແຖວສະຫວັນນະເຂດ ແລະກະທາງແຖວວິລະອີກ. ບັນດາລູກຫຼານຢູ່ທາງແຖວວິລະກໍຮັບໃຊ້ພາລະກິດພະເຈົ້າເນາະ ໂດຍຄວາມຮັກແພງ ແລະ ໂດຍຄວາມຫ້າວຫັນ ເອົາໃຈໃສ່ເຕົ້າໂຮມກັນ. ພີ່ນ້ອງທາງເໜືອເດ້ ທາງຫຼວງພະບາງ ທາງບໍ່ແກ້ວ ທາງຫົວພັນ ອຸດົມໄຊເນາະ ວຽງຈັນ ແຖວນັ້ນ ທາງທ່າແຂກ ປາກຊັນພວກເຮົາ ພີ່ນ້ອງຢູ່ໃນຄຣິສຕະຈັກນີ້ ເພິ່ນກໍເມືອຢ້ຽມບ້ານເກີດເມືອງນອນເນາະ ວັນທີໂອທອງ ແຖວເວີນທາດ. ພີ່ນ້ອງລູກຫຼານທາງແຖວເວີນທາດເປັນແນວໃດ? ຕິດຕາມລາຍການພວກເຮົາຢູ່ບໍ່? ຄັນແມ່ນຕິດຕາມກໍຖາມສະບາຍດີເດີ. ໂອເຄ ດີໃຈຫຼາຍທີ່ພວກເຮົາໄດ້ມີໂອກາດໄດ້ພົບພໍ້ກັນທາງນີ້ເນາະ. ກໍຂອບຄຸນສັນເສີນພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ຂ້າພະເຈົ້າໄດ້ແນະນຳ ແລະກໍໜູນໃຈພີ່ນ້ອງພວກເຮົາ ກ່ຽວກັບເລື່ອງການອ່ານ ແລະ ສຶກສາພະຄຳພີ, ເພາະວ່າໃນໄລຍະຜ່ານມາພວກເຮົາກະໄດ້ອ່ານພະຄຳພີ, ສ່ວນຫຼາຍເຮົາກະອ່ານໃນພະຄຳພີໃໝ່, ພັນທະສັນຍາໃໝ່, ກະເປັນສິ່ງທີ່ດີທີ່ຊ່ວຍພວກເຮົາໃນວິທີທາງໃນການດຳເນີນຊີວິດແນວໃດ, ຮັບໃຊ້ພາຍໃນຄຣິສຕະຈັກແນວໃດຫຍັງຕ່າງໆ. ແຕ່ຢ່າລືມແທ້ໆ ເພື່ອພວກເຮົາຈະໄດ້ເຂົ້າໃຈຢ່າງເລິກເຊິ່ງ, ຢ່າງໜັກແໜ້ນ, ແລ້ວພວກເຮົາຈຳເປັນຈະຕ້ອງໄດ້ສຶກສາຮຽນຮູ້ ແລະ ເຂົ້າໃຈຢູ່ໃນພະຄຳພີເດີມ, ເພາະວ່າມີຫຼາຍໆຕອນເນາະ ທີ່ເພິ່ນໄດ້ເວົ້າເຖິງຢູ່ໃນເລື່ອງພະຄຳພີເດີມ. ຖ້າຫາກວ່າພວກເຮົາຫາກບໍ່ຈັກຈັກດີ, ບໍ່ໄດ້ສຶກສາ, ບໍ່ໄດ້ອ່ານ, ແລ້ວພວກເຮົາຈະບໍ່ເຂົ້າໃຈແມ້ຕັ້ງແຕ່ຄຳສອນຢູ່ໃນພະຄຳພີໃໝ່. ຈັ່ງຊັ້ນຈຶ່ງເປັນການດີທີ່ສຸດທີ່ພີ່ນ້ອງໃຊ້ເວລາທີ່ຈະຕ້ອງອ່ານ ແລະ ກໍສຶກສາພະຄຳພີເດີມເນາະ, ພັນທະສັນຍາເດີມ. ພີ່ນ້ອງທີ່ຮັກຂອງພະເຈົ້າ, ຈັ່ງຊັ້ນຂ້າພະເຈົ້າຈຶ່ງຢາກສືບຕໍ່ໜູນໃຈອີກໃນສຳລັບມື້ນີ້ເນາະ. ຈຸດປະສົງສຳຄັນໃນການສຶກສາພະຄຳພີເດີມນັ້ນກໍຄື ພະຄຳພີເດີມຂຽນຂຶ້ນ ເພື່ອໃຫ້ເຮົາໄດ້ຮຽນຮູ້ບົດຮຽນຈາກຊີວິດໃນສະໄໝກ່ອນ ແລະກະຖອດຖອນບົດຮຽນຈາກພວກເພິ່ນ ແລະກະວ່າພະເຈົ້າໄດ້ຊົງກະທຳແນວໃດເນາະ ໃນຊີວິດຂອງພວກເພິ່ນ ທີ່ພະເຈົ້າໄດ້ຊົງປະຕິບັດຕໍ່ຊົນຊາດຊາວອິດສະຣາເອນ ແລະ ຕໍ່ຊາວຕ່າງຊາດແນວໃດຫຍັງຕ່າງໆ ພວກເຮົາສາມາດຮຽນຮູ້ ແລະ ເຂົ້າໃຈໄດ້. ກ່ຽວກັບເລື່ອງການເນລະມິດສ້າງກໍເຊັ່ນກັນ ຖ້າຫາກວ່າພວກເຮົາຫາກບໍ່ອ່ານ ບໍ່ສຶກສາພະຄຳພີເດີມແລ້ວ ພວກເຮົາກໍຈະບໍ່ເຂົ້າໃຈ ແລະ ຈະບໍ່ຮູ້ເຖິງກ່ຽວກັບເລື່ອງການເນລະມິດສ້າງຂອງອົງພະຜູ້ເປັນເຈົ້າ ໃນການສ້າງຟ້າສະຫວັນ ແລະ ແຜ່ນດິນໂລກ ແລະ ກະສ້າງມະນຸດເຮົາມາແນວໃດ ສ້າງຕົ້ນໄມ້ແນວໃດເນາະ ແລະ ກະນ້ຳໂຮມກັນເຂົ້າແນວໃດ ເປັນແນວໃດ ເຮົາຊິບໍ່ເຂົ້າໃຈ. ຈັ່ງຊັ້ນຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາເນາະ. ໂອເຄ ອີກຕອນໜຶ່ງ ກ່ຽວກັບຢູ່ໃນອັນນ່າ ພະຄຳພີເດີມນີ້ ເຮົາຊິສາມາດຮຽນຮູ້ໄດ້ກ່ຽວກັບເລື່ອງຄຳທຳນວາຍ ການທຳນວາຍເຖິງເຫດການທີ່ຈະເກີດຂຶ້ນໃນອະນາຄົດເນາະ. ແລ້ວຍ້ອນຄືແນວນັ້ນ ໃນເມື່ອພວກເຮົາໄດ້ສຶກສາຮຽນຮູ້ຢູ່ໃນພະຄຳພີເດີມແລ້ວ ພວກເຮົາຈະໄດ້ຮູ້ຈັກວ່າ ໂອ້ ເຫດການທີ່ເກີດຂຶ້ນຢູ່ໃນພະຄຳພີໃໝ່ນີ້ ບໍ່ແມ່ນວ່າເກີດຂຶ້ນໂດຍບັງເອີນ ແຕ່ແມ່ນເກີດຂຶ້ນໂດຍທີ່ວ່າພະທຳຄຳພີໄດ້ທຳນວາຍບອກໄວ້ແລ້ວ. ຈັ່ງຊັ້ນ ອັນນີ້ມັນຈຶ່ງເປັນສິ່ງທີ່ສຳຄັນຫຼາຍເນາະ. ຍົກຕົວຢ່າງກ່ຽວກັບ ມີຫຼາຍໆຕອນ ແຕ່ວ່າຊິຍົກຕົວຢ່າງເອົາບາງຕອນມາລົມມາເວົ້າສູ່ພີ່ນ້ອງພວກເຮົາຟັງ. ມີບາງຕອນຄັນພີ່ນ້ອງອ່ານໄປແລ້ວ ຫຶ ເພິ່ນເວົ້າອັນນີ້ແມ່ນໝາຍຄວາມວ່າແນວໃດຫວາ? ຍົກຕົວຢ່າງເດີ ຢູ່ໃນພະຄຳພີອັນນ່າ 1 ໂກລິນໂທ ບົດທີ 5 ຂໍ້ທີ 7 ເນາະ. ເຫດສະນັ້ນເພິ່ນວ່າ ຈົ່ງຊຳລະເຊື້ອແປ້ງເກົ່າອອກເສຍ ດ້ວຍວ່າພະຄຣິດຜູ້ຊົງເປັນປັດສະກາຂອງເຮົາທັງຫຼາຍກໍເໝືອນກັນ ໄດ້ຊົງຖືກຂ້າບູຊາແລ້ວ. ນີ້ຟັງຄັກໃນທີ່ນີ້ ຖ້າບໍ່ຮູ້ເລື່ອງກ່ຽວກັບປັດສະກາໃນພະຄຳພີເດີມ ເຮົາຈະບໍ່ເຂົ້າໃຈຄວາມໝາຍໃນຂໍ້ພະທຳຂ້າງເທິງນີ້ເລີຍ. ຍ້ອນຄືແນວນັ້ນ ບາດນີ້ ພວກເຮົາຈຳເປັນຈະຕ້ອງໄດ້ກັບຄືນໄປອ່ານ ຕົວຢ່າງຄືໃນນີ້ເພິ່ນເວົ້າກ່ຽວກັບເລື່ອງປັດສະກາທີ່ເພິ່ນເວົ້າເຖິງໃນທີ່ນີ້ ເຮົາກໍກັບຄືນໄປອ່ານຢູ່ໃນພະທຳອົບພະຍົບເນາະ ອົບພະຍົບບົດທີ 12 ນີ້ ຈຶ່ງຈະເຮັດໃຫ້ພວກເຮົາ ໂອ້ ສາມາດເຂົ້າໃຈໄດ້ວ່າອັນໃດເປັນອັນໃດ. ຈັ່ງຊັ້ນ ມັນຈຶ່ງສຳຄັນເດ້ພີ່ນ້ອງເອີຍ ກ່ຽວກັບເລື່ອງນີ້. ຖ້າບໍ່ຈັ່ງຊັ້ນ ເຮົາຊິບໍ່ເຂົ້າໃຈຄວາມໝາຍອັນເລິກເຊິ່ງ. ໃນເມື່ອເຮົາອ່ານສຶກສາຮຽນຮູ້ແລ້ວ ເຮົາຈຶ່ງເຂົ້າໃຈວ່າ ໂອ້ ງານປັດສະການີ້ ຄຳຊິເວົ້າຢ່າງໜຶ່ງ ແມ່ນງານທີ່ອົງພະຜູ້ເປັນເຈົ້າຊົງປົດປ່ອຍຊົນຊາດອິດສະຣາແອນອອກຈາກການເປັນຂ້າທາດຢູ່ໃນປະເທດອີຢິບ ໂດຍໃນຄ່ຳຄືນມື້ນັ້ນເນາະ ຈະມີເທວະທູດທີ່ຈະມາທຳລາຍຊີວິດລູກກົກຂອງເຂົາທັງໝົດຢູ່ໃນປະເທດນັ້ນ ແລະ ເພື່ອວ່າຫຼີກຈາກການທີ່ວ່າເທວະທູດຈະໄດ້ເຂົ້າໄປທຳລາຍລູກກົກຂອງຊາວອິດສະຣາແອນ ພະເຈົ້າຈຶ່ງສັ່ງໃຫ້ພວກເຂົາເຮັດແນວນີ້ເນາະ ກໍຄືເອົາເລືອດແກະນັ້ນໄປທາຂອບປະຕູໄວ້ ແລ້ວໃນເມື່ອເທວະທູດທີ່ວ່າຈະມາທຳລາຍຊີວິດລູກກົກຂອງຊາວອີຢິບນັ້ນ ຈະບໍ່ໄດ້ເຂົ້າໄປ ແລະກະລູກຂອງພວກຊາວອິດສະຣາແອນຈະບໍ່ໄດ້ມີບັນຫາ ວ່າຈັ່ງຊັ້ນຊະ. ແລະ ມື້ນັ້ນພວກເພິ່ນກໍເລີຍຈັດຕັ້ງວ່າເປັນມື້ທີ່ພາກັນໄດ້ຮັບເອກະລາດ ວ່າຈັ່ງຊັ້ນຊະເນາະ. ພະເຈົ້າໄດ້ຊົງນຳພາອອກຈາກການເປັນຂ້າທາດຢູ່ໃນປະເທດອີຢິບ ແລະ ຊ້ຳບໍ່ພໍໃນທີ່ນີ້ ໃນເມື່ອເພິ່ນເວົ້າເຖິງຢູ່ໃນພະຄຳພີໃໝ່ນີ້ ໃນເມື່ອພວກເຮົາໄດ້ສຶກສາອ່ານຄືນວ່າ ໂອ້ ນີ້ເພິ່ນເວົ້າກ່ຽວກັບເລື່ອງໃຫ້ຮູ້ຈັກວ່າອົງພະເຢຊູຄຣິດນີ້ຊົງແມ່ນເປັນແກະຂອງພະເຈົ້າ ຜູ້ຊົງຍອມຕາຍແທນບ່ອນພວກເຮົາ ຍອມຮັບໂທດແທນທີ່ເຮົາຈະເປັນຜູ້ໄດ້ຮັບໂທດ ແມ່ນພະອົງຊົງຮັບໂທດແທນຜູ້ໃດກໍຕາມ ບາດນີ້ເນາະ ທີ່ຮັບເຊື່ອວາງໃຈໃນພະອົງຫັ້ນນະ. ໂທດກຳທີ່ເຮົາຈະໄດ້ຖືກນັ້ນ ແມ່ນຖືກພະອົງແທນເຮົາແລ້ວ. ເວັ້ນເສຍແຕ່ຜູ້ໃດຫາກບໍ່ຍອມຮັບ ຜູ້ນັ້ນຈະຕ້ອງໄດ້ຮັບໂທດເອງໃນເມື່ອຈາກໂລກນີ້ໄປ. ຈັ່ງຊັ້ນ ພະໂລຫິດຂອງອົງພະເຢຊູຄຣິດນີ້ ຈຶ່ງຊຳລະສະສາງພວກເຮົາໃຫ້ເປັນຜູ້ບໍລິສຸດຢູ່ໃນສາຍພະເນດພະເຈົ້າ. ຈັ່ງຊັ້ນ ໃນເມື່ອເຮົາມີອົງພະເຢຊູຄຣິດ ພະເຈົ້າຈຶ່ງຖືວ່າເຮົາເປັນຜູ້ບໍລິສຸດຢູ່ໃນສາຍພະເນດພະອົງ ແລະ ຫຼັງຈາກທີ່ພວກເຮົາໄດ້ວາງໃຈເຊື່ອແລ້ວ ເຮົາຈຶ່ງດຳເນີນຊີວິດໃຫ້ສົມກັບທີ່ວ່າເຮົາເປັນຜູ້ບໍລິສຸດຂອງພະເຈົ້າ. ນີ້ເດ້ ອັນນີ້ແມ່ນຄັກ ຈຶ່ງເຮັດໃຫ້ເຮົາເຂົ້າໃຈລະອຽດຕື່ມກ່ຽວກັບຄວາມໝາຍຢູ່ໃນພະຄຳພີໃໝ່ເນາະ. ຈັ່ງຊັ້ນ ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງກັບຄືນໄປອ່ານ ແລະ ສຶກສາຢູ່ໃນພະຄຳພີເດີມ ຊຶ່ງມີຫຼາຍໆຕອນທີ່ເພິ່ນໄດ້ກ່າວເຖິງໃນພະຄຳພີໃໝ່ ແລ້ວເຮົາຈຶ່ງຈະເຂົ້າໃຈເນື້ອໃນຢູ່ໃນພະຄຳພີທີ່ເຮົາອ່ານ. ໂອເຄ ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ ຄຳຊິເວົ້າຢ່າງໜຶ່ງ ບາດນີ້ເມື່ອເຮົາສຶກສາຮຽນຮູ້ແລ້ວນັ້ນ ເຮົາຕ້ອງເຂົ້າໃຈວ່າ ໂອ້ ຖ້າປາສະຈາກພະເຢຊູຄຣິດແລ້ວ ມະນຸດນີ້ຈະບໍ່ສາມາດຫຼຸດພົ້ນຈາກການພິພາກສາໄດ້ ແລະ ຖ້າປາສະຈາກການສຶກສາພະຄຳພີເດີມ ພວກເຮົາຈະບໍ່ເຂົ້າໃຈຄວາມໝາຍວ່າພະເຢຊູຄຣິດຊົງເປັນປັດສະກາຂອງພວກເຮົາທັງຫຼາຍແນວໃດ. ນີ້ເດ້ ອັນນີ້ແມ່ນກະເຫດການ ອັນເຫດຜົນອັນໜຶ່ງເດ້ ທີ່ຢາກໃຫ້ພີ່ນ້ອງໄດ້ພາກັນອ່ານ ແລະກະ ສຶກສາ ເຮົາຊິເບິ່ງອີກ ເບິ່ງໃນຂໍ້ຕໍ່ໄປ ເພິ່ນເວົ້າເຖິງອີກໃດ໋ ເພິ່ນເວົ້າເຖິງອີກໃດ໋ ໃນພະຄຳພີຕອນນີ້ ເບິ່ງເດີ ຢູ່ໃນອັນນ່າ 1 ໂກລິນໂທ ບົດທີ 10 ຂໍ້ທີ 4 ເພິ່ນວ່າ ແລະ ໄດ້ດື່ມນ້ຳທິບຢ່າງດຽວກັນທຸກຄົນ ດ້ວຍວ່າພວກເພິ່ນເຄີຍໄດ້ດື່ມນ້ຳທີ່ໄຫຼອອກມາຈາກສີລາສັກສິດ ທີ່ຕາມພວກເພິ່ນໄປ ແລະ ສີລານັ້ນແມ່ນອົງພະຄຣິດນັ້ນເອງ. ຖ້າພວກເຮົາຫາກບໍ່ຮູ້ເລື່ອງກ່ຽວກັບເລື່ອງປັດສະຄາໃນພະຄຳພີເດີມ ເຮົາກໍຈະບໍ່ເຂົ້າໃຈຄວາມໝາຍເນາະ ແລະ ຢາກໃຫ້ສຶກສາຮຽນຮູ້ ແລະ ໃນພະຄຳຕອນນີ້ກໍເຊັ່ນກັນ ຖ້າຫາກວ່າພວກເຮົາຫາກບໍ່ອ່ານ ແລະ ສຶກສາຢູ່ໃນພະຄຳພີເດີມ ຄືຢູ່ໃນພະຄຳພີອັນນ່າ ອົບພະຍົບເນາະ ບົດທີ 17 ຂໍ້ທີ 6 ເຮົາກໍຈະບໍ່ເຂົ້າໃຈເລີຍສະພາບການອັນນີ້ ເພາະວ່າໃນຕອນນັ້ນແມ່ນຊາວອິດສະຣາແອນກຳລັງຈົ່ມວ່າເນາະ ອຶດນ້ຳວ່າຈັ່ງຊັ້ນຊະ ພະເຈົ້າກໍເລີຍບອກໂມເຊໄປໃຫ້ເຈົ້າເຮັດແນວນີ້ແນວນັ້ນເດີ ແລ້ວພະອົງຈຶ່ງໄດ້ດົນໃຈໃຫ້ພວກຂຽນຢູ່ໃນພະຄຳພີໃໝ່ ຄືທ່ານອັກຄະສາວົກໂປໂລນີ້ ກໍເລີຍບັນລະຍາຍເວົ້າເຖິງວ່າ ໂອ້ ຫີນໂງ່ນນັ້ນນະ ເປັນຊິມໂບລ ເປັນສັນຍະລັກ ບອກວ່າອົງພະເຢຊູຄຣິດໄດ້ຕິດຕາມໄປຢູ່ສະເໝີເນາະ. ໂອເຄ ອັນນີ້ແມ່ນຄັກຫຼາຍເນາະ. ຈັ່ງຊັ້ນໃນພະຄຳພີອົບພະຍົບບົດທີ 17 ຂໍ້ທີ 6 ເບິ່ງເດີ ເພິ່ນວ່າແນວນີ້ ເບິ່ງດູ ເພິ່ນວ່າ ເຮົາຈະຢືນຢູ່ເທິງໂງ່ນຫີນຕໍ່ໜ້າເຈົ້າ ທີ່ພູໂຮເຣບ ແລະ ເຈົ້າຈົ່ງຕີໂງ່ນຫີນນັ້ນ ແລ້ວນ້ຳກໍຈະໄຫຼອອກມາຈາກຫີນດານນັ້ນ ເພື່ອປະຊາຊົນຈະໄດ້ດື່ມ. ແລ້ວໂມເຊກໍໄດ້ເຮັດດັ່ງນັ້ນຕໍ່ໜ້າຕໍ່ຕາພວກອາວຸໂສຊາວອິດສະຣາແອນ. ຟັງຄັກໆໃນທີ່ນີ້ ຖ້າຫາກວ່າບໍ່ສຶກສາໃນພະຄຳພີເດີມ ເຮົາຈະບໍ່ເຂົ້າໃຈຄວາມໝາຍໃນພະຄຳພີໃໝ່ທີ່ເພິ່ນເວົ້າເຖິງ ຊຶ່ງພວກເຮົາຫາກໍອ່ານມາຫວ່າງຢ່າງນີ້. ນອກຈາກນີ້ກໍຍັງມີຫຼາຍຕອນຢູ່ໃນພະຄຳພີເຮັບເຣີເນາະ ໃນພະຄຳພີໃໝ່ ພະຄຳພີເຮັບເຣີ ເພິ່ນໄດ້ເວົ້າກ່ຽວກັບເລື່ອງການຖວາຍບູຊາຢູ່ໃນພະຄຳພີເດີມ ການທີ່ພະເຢຊູຄຣິດຊົງສິ້ນພະຊົນຖວາຍພະອົງເອງເນາະ ທັງຍັງໄດ້ອະທິບາຍເຖິງມະຫາປະໂລຫິດໃນພະຄຳພີເດີມ ແລະກະເຮັບເຣີຍັງໄດ້ເລົ່າເຖິງມະຫາປະໂລຫິດຜູ້ຍິ່ງໃຫຍ່ດ້ວຍ ຄືອົງພະເຢຊູຄຣິດ. ນີ້ພວກເຮົາຊິບໍ່ເຂົ້າໃຈ ຖ້າຫາກວ່າພວກເຮົາຫາກບໍ່ໄດ້ອ່ານ ແລະ ບໍ່ໄດ້ເຂົ້າໃຈພະຄຳພີເດີມ. ຈັ່ງຊັ້ນຈຶ່ງຢາກໜູນໃຈພີ່ນ້ອງພວກເຮົາ ເພາະວ່າໃນພະທຳຂອງພະເຈົ້າເພິ່ນກໍບອກພະຄຳພີທຸກຕອນແມ່ນໄດ້ຮັບການດົນໃຈຈາກພະເຈົ້າ. ນີ້ ຈັ່ງຊັ້ນ ຢ່າຊິໄປຄັດເລືອກເອົາແຕ່ວ່າ ອັນ ຂ້ອຍມັກຕອນນີ້ ຂ້ອຍມັກຕອນນັ້ນບໍ. ດຽວນີ້ເຮົາຢູ່ໃນຍຸກໃໝ່ແລ້ວ ອ່ານແຕ່ພະຄຳພີໃໝ່ ບໍ່ແມ່ນແນວນັ້ນໃດເນາະ. ເຮົາສາມາດໃຊ້ໄດ້ເບິດ ແຕ່ວ່າເຮົາບໍ່ໄດ້ຢູ່ພາຍໃຕ້ກົດບັນຍັດເໝືອນດັ່ງທີ່ຊາວອິດສະຣາແອນໄດ້ຢູ່ນັ້ນ, ແຕ່ວ່າພວກເຮົາຍັງຢູ່ພາຍໃຕ້ທຳມະຈະລິຍາຂອງພະເຈົ້າ, ເປັນຄຳສອນແຫ່ງສິນທຳຂອງພະເຈົ້າຢູ່ໃດ໋. ຍົກຕົວຢ່າງ ຄືເພິ່ນສອນພວກຊາວອິດສະຣາແອນ ບອກເດັດຂາດວ່າ ຢ່າສູ່ມີພະອື່ນໄດ້ນອກຈາກເຮົາ. ໂອ້ ອັນນີ້ກໍເປັນສິ່ງທີ່ສອນເຮົາ ແລະ ເຕືອນເຮົາ. ຍ້ອນຄືແນວນັ້ນ ໃນພະຄຳພີໃໝ່ເພິ່ນຈຶ່ງບອກວ່າ ຈົ່ງຮັກພະເຈົ້າສຸດຈິດສຸດໃຈ ສຸດກຳລັງ ສຸດຄວາມຄິດຂອງເຈົ້າ. ນີ້ເດ້ ກໍສະແດງວ່າບໍ່ໃຫ້ມີສິ່ງອື່ນນອກຈາກພະອົງແລ້ວ. ນີ້ເດ້ ຈັ່ງຊັ້ນ ອັນນີ້ຄັກຫຼາຍ ແລ້ວກໍສຳຄັນຫຼາຍເດີພີ່ນ້ອງເດີ. ຈົ່ງພາກັນອ່ານ ໂອເຄ. ໃນພະທຳອີກໃນຕອນໜຶ່ງ ພີ່ນ້ອງໃນຍາມນີ້ເນາະ ກໍພາກັນເຕົ້າໂຮມກັນວ່າ ຊິພາກັນສະເຫຼີມສະຫຼອງຄຣິສມາສ. ນີ້ ອັນນີ້ກໍເພິ່ນກໍໄດ້ເວົ້າເຖິງຄືກັນໃດ໋ ກ່ຽວກັບເລື່ອງນີ້ ເພິ່ນກໍໄດ້ເວົ້າເຖິງຄືກັນ. ຕົວຢ່າງຄືພວກອັນນ່າ ນັກປາດເນາະ ພວກເພິ່ນມາຈາກແຖວຕາເວັນອອກ ເພື່ອຊິມາກາບໄຫວ້ກຸມານ ວ່າຈັ່ງຊັ້ນຊະເນາະ. ໃນເມື່ອພວກເພິ່ນມາ ມັງເຂົ້າໄປກຸງເຢຣູຊາເລັມເດ້ ເພາະວ່າພວກເພິ່ນໄດ້ສຶກສາທຳນວາຍກ່ຽວກັບເລື່ອງດວງດາວຫຍັງຕ່າງໆ ວ່າພະຜູ້ໂຜດໃຫ້ພົ້ນຂອງໂລກຈະມາ ແລ້ວກໍເລີຍຕາມດວງດາວອັນນັ້ນມາ ມາຜົນສຸດທ້າຍແລ້ວກໍໄປເຂົ້າໄປ ບໍ່ເຫັນດາວນັ້ນ ກໍເລີຍເຂົ້າໄປກຸງເຢຣູຊາເລັມ ນຶກວ່າເພິ່ນມາເກີດເປັນກະສັດ ແລະ ຈະຕ້ອງເຂົ້າໄປຫາລາຊະວັງເນາະ ວ່າຈັ່ງຊັ້ນຊະ. ໃນເມື່ອໄປຖາມແລ້ວກໍ ທາງແຖວນັ້ນກໍບໍ່ຮູ້ຈັກຫຍັງ ກໍເລີຍເອົາພວກປະໂລຫິດມາຖາມ ພວກປະໂລຫິດວ່າ ເອີ ກໍມີຢູ່ຄຳທຳນວາຍວ່າຊິເກີດຢູ່ທີ່ເບັດເລເຮັມໃດ໋. ພວກນີ້ຈຶ່ງມັງອອກໄປເບັດເລເຮັມເດ້. ຈັ່ງວ່າສຳຄັນທີ່ສຸດ ແຕ່ວ່າພວກນັກປາດອາຈານພວກເຫຼົ່ານີ້ທີ່ວ່າມາກາບໄຫວ້ກຸມານ ບໍ່ແມ່ນກາບໄຫວ້ຢູ່ໃນຮາກຫຍ້າໃດ໋ ບາດແມ່ນເພິ່ນຂຶ້ນໄປຢູ່ທີ່ບ້ານທີ່ເຮືອນແລ້ວເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ເຮົາຕ້ອງໄດ້ອ່ານ ແລະ ສຶກສາເດີ ໃນພະຄຳພີເດີ. ຄຳບໍ່ຈັ່ງຊັ້ນ ເຮົາຊິບໍ່ເຂົ້າໃຈໃດ໋ ຢູ່ໃນພະຄຳພີໃໝ່. ມີເຫດການຫຼາຍແນວເນາະທີ່ເກີດຂຶ້ນ. ຄຳທຳນວາຍກ່ຽວກັບການສະເດັດມາຂອງພະເຢຊູຄຣິດກໍບໍ່ແມ່ນມາໂດຍບັງເອີນເດ້. ແຕ່ໄດ້ບອກໄວ້ແລ້ວເນາະ ໄດ້ບອກໄວ້ແລ້ວ. ພີ່ນ້ອງທີ່ຮັກຂອງພະເຈົ້າ ອັນນີ້ແມ່ນສຳຄັນຫຼາຍ ແລະ ຊ້ຳບໍ່ພໍ ບາດຂ້າພະເຈົ້າກໍຊິໄດ້ສະຫຼຸບລວມສູ່ພີ່ນ້ອງຟັງເນາະ. ໂອເຄ ເພິ່ນບອກວ່າຜູ້ຊ່ວຍຈະສະເດັດມາເດີ ນີ້ເດ້ ບໍ່ແມ່ນມາໂດຍບັງເອີນໃດ໋ ແມ່ນພະເຈົ້າມີໂຄງການ ມີແຜນການໄວ້ແລ້ວເນາະ ເພິ່ນຈະສະເດັດມາເລີຍ. ຕົວຢ່າງໃນພະຄຳພີປະຖົມມະການເນາະ ບົດທີ 3 ຂໍ້ທີ 14 15 ນີ້ ເພິ່ນບອກວ່າຈະມາ ແລະ ຈະເກີດຈາກຜູ້ຍິງອີກດ້ວຍເນາະ ແລ້ວກໍເກີດ ແລ້ວກະຜົນສຸດທ້າຍກະເກີດຕາມທີ່ເພິ່ນໄດ້ທຳນວາຍ ເກີດຕາມເວລາຂອງພະເຈົ້າເນາະ. ແລ້ວກະອີກຢ່າງໜຶ່ງເພິ່ນກະໄດ້ບອກວ່າເກີດຈາກຍິງພົມມະຈາລີເດີ ໃນພະຄຳພີເອຊາຍາເນາະ ບົດທີ 7 ຂໍ້ທີ 13 14 ເກີດຈາກຍິງພົມມະຈາລີໃດ໋ ບໍ່ແມ່ນຊິເກີດຈາກແບບວ່າຄົນສົມສູ່ຢູ່ຮ່ວມກັນ ບໍ່ແມ່ນ ເພາະວ່າບຸດທີ່ເກີດມານີ້ແມ່ນບຸດຂອງພະເຈົ້າ ແລ້ວຈະບໍ່ໄດ້ມີແນວເຈືອປົນກັບອັນນັ້ນ ຄວາມບາບຂອງມະນຸດເນາະ ແລະ ຈະເກີດຈາກບ້ານເບັດເລເຮັມ ແນ່ ມີກາບົດທີ 5 ຂໍ້ທີ 2 ຫາທີ 5 ແລະ ຍັງມີອີກຫຼາຍໆຕອນທີ່ສຳເລັດໃນຊີວິດຂອງອົງພະເຢຊູຄຣິດ. ພີ່ນ້ອງທີ່ຮັກຂອງພະເຈົ້າ ອັນນີ້ແມ່ນເຮົາຈຶ່ງຢາກໜູນໃຈກັນວ່າ ກັບຄືນໄປອ່ານເດີ ກັບຄືນໄປອ່ານໃນພະທຳຂອງພະເຈົ້າເດີ. ໂອເຄ ແລະ ມີອີກຕອນໜຶ່ງພີ່ນ້ອງ ມີຕອນໜຶ່ງ ຕອນທີ່ພະເຢຊູຄຣິດໄດ້ເວົ້າກັບນັກທຳຜູ້ໜຶ່ງຊື່ນີໂກເດມເນາະ ນີໂກເດມັສເນາະ ເພິ່ນເວົ້າກ່ຽວກັບເລື່ອງ ເອົາເບິ່ງໃນຂໍ້ພະຄຳພີນີ້ຊະ ເອົາເບິ່ງ ຢູ່ໃນໂຍຮັນບົດທີ 3 ຂໍ້ທີ 14 ເພິ່ນວ່າ ແລະ ໂມເຊຈະໄດ້ຍົກງູຂຶ້ນໃນຖິ່ນແຫ້ງແລ້ງກັນດານ ສັນໃດ ບຸດມະນຸດຈະຕ້ອງຖືກຍົກຂຶ້ນຢ່າງດຽວກັນສັນນັ້ນ. ນີ້ ຂ້າພະເຈົ້າຈຶ່ງຢາກສະເໜີໃຫ້ພີ່ນ້ອງກັບຄືນໄປອ່ານຢູ່ໃນພະທຳຈົດບັນຊີ ບົດທີ 21 ຂໍ້ທີ 5 ຫາທີ 9 ແລ້ວພີ່ນ້ອງຈະໄດ້ເຂົ້າໃຈຄວາມໝາຍທີ່ເພິ່ນເວົ້ານີ້. ເພິ່ນ ໂອ້ ເຫດການອັນນັ້ນມັນເກີດຂຶ້ນໃນນັ້ນເນາະ ເຂົາເຈົ້າມີບັນຫາອັນນັ້ນ ແລ້ວໃນເມື່ອໃຫ້ໂມເຊຍົກນີ້ຂຶ້ນແລ້ວ ພວກທີ່ຖືກງູກັດງູຕອດ ໃນເມື່ອຫຼຽວເບິ່ງ ເຂົາເຈົ້າຈະໄດ້ຮັບການປິ່ນປົວ. ພະອົງໄດ້ຍົກຕົວຢ່າງວ່າບຸດມະນຸດຈະໄດ້ຖືກຍົກຂຶ້ນໃນນັ້ນ ແລ້ວຈະໄດ້ດຶງດູດເອົາຄົນທັງຫຼາຍມາຫາພະອົງ. ຜູ້ໃດກໍຕາມທີ່ມາຫາພະອົງຈະໄດ້ຮັບການປິ່ນປົວທາງຝ່າຍຈິດວິນຍານ. ອັນນີ້ ໂອ້ຍ ຄັກຫຼາຍເດີພີ່ນ້ອງ ອັນນີ້ຄັກຫຼາຍ. ໂອເຄ ເບິ່ງນີ້ ໂອ້ ນີ້ຫຼານໄທຂອງຂ້າພະເຈົ້າກໍໄດ້ເຂົ້າມາ. ສະບາຍດີຄຳປະສົງເນາະ ສະບາຍດີ ຫາກໍມາແຕ່ຄຣິສມາດ. ໂອເຄ ຫາກໍມາແຕ່ພາກັນໄປສະເຫຼີມສະຫຼອງຄຣິສມາດ ພວກເພິ່ນກໍໄດ້. ຂອບຄຸນສັນເສີນພະເຈົ້າ. ເປັນແນວໃດ ເຫຼນນ້ອຍ ຫຼານນ້ອຍເດ້ ອາລິສ ເວນິສ ພາກັນສະບາຍດີບໍ່? ເອົ້າ ເຮົາສືບຕໍ່ເນາະ ສືບຕໍ່ໃນການທີ່ໜູນໃຈກັນກ່ຽວກັບເລື່ອງພະທຳຄຳສອນ ກ່ຽວກັບເລື່ອງການທີ່ອ່ານ ແລະ ສຶກສານີ້. ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງແທ້ໆເດີ ກ່ຽວກັບເລື່ອງນີ້ ຢາກໃຫ້ພາກັນກັບຄືນໄປອ່ານ ແລະ ກະສຶກສາ. ແລະ ຊ້ຳບໍ່ພໍເນາະ ກໍມີອີກໃນຕອນໜຶ່ງທີ່ອົງພະເຢຊູຄຣິດໄດ້ເອົາ ຢູ່ໃນໂຮງທຳເຂົາໄດ໋ນີ້ ຕອນພະເຢຊູຄຣິດຍັງສັນຈອນໄປມາຢູ່ໃນໂລກນີ້ເນາະ ພະອົງກໍໄດ້ອ່ານພະຄຳພີ ຊຶ່ງພະຄຳພີທີ່ພະອົງອ່ານຢູ່ໃນໂຮງທຳຂອງພວກເຂົານັ້ນກໍຄື ເອຊາຍາບົດທີ 61 ຂໍ້ທີ 1 ທີ 2. ແລ້ວຫຼັງຈາກອ່ານແລ້ວ ພະອົງກໍ ຮຳພະຄຳພີນັ້ນໄວ້ ແຕ່ກີ້ເປັນກໍເດ້ເນາະ ຮຳພະຄຳພີນັ້ນໄວ້ ແລ້ວພະອົງກໍບອກວ່າ ພະຄຳຕອນນີ້ທີ່ພວກທ່ານໄດ້ຍິນກັບຫູຂອງພວກທ່ານເອງ ກໍໄດ້ສຳເລັດລົງແລ້ວ. ແມ່ນພະອົງບອກເຂົາຢ່າງຈະແຈ້ງວ່າ ພວກເຈົ້າອ່ານນີ້ກ່ຽວກັບເລື່ອງພະຜູ້ໂຜດທີ່ຈະສະເດັດມານັ້ນ ແລະ ພະອົງສະເດັດມາແລ້ວເດ້. ພວກເຈົ້າກໍໄດ້ຍິນກັບຫູເນາະ ໄດ້ເຫັນກັບຕາ ສຳເລັດລົງແລ້ວໃນມື້ນີ້ ເຫັນບໍ່? ເຂົາວ່າຈັ່ງຊັ້ນຊະເນາະ. ເວົ້າງ່າຍໆ ແມ່ນພະອົງບອກໃຫ້ເຂົາຮູ້ຈັກວ່າ ແມ່ນສຳເລັດຢູ່ໃນພະອົງນັ້ນແລ້ວ. ແລ້ວຊ້ຳບໍ່ພໍ ຄັນແມ່ນພີ່ນ້ອງເອົາໄປອ່ານຢູ່ໃນພະຄຳພີເອຊາຍາບົດທີ 53 ໃນບົດທີ 53 ພີ່ນ້ອງກໍຈະໄດ້ເຫັນກ່ຽວກັບເລື່ອງຄຳທຳນວາຍ ຊຶ່ງເພິ່ນໄດ້ອະທິບາຍແລ້ວ ເຫດການເຫຼົ່ານັ້ນເກີດເປັນຈິງຢູ່ໃນຊີວິດຂອງອົງພະເຢຊູຄຣິດ. ໂອ້ຍ ອັນນີ້ແຮ່ງແມ່ນຢຳຫຼາຍ ຢາກໃຫ້ພີ່ນ້ອງກັບຄືນໄປອ່ານເດີ ເອຊາຍາບົດທີ 53 ເນາະ. ແລ້ວຄັກຫຼາຍ ແຈ້ງຫຼາຍ ເວົ້າສະຫຼຸບລວມແລ້ວຢູ່ໃນນີ້ ແມ່ນພະອົງຈະຖືກປະຖິ້ມ ນີ້ເດ້ ນີ້ ແມ້ຕັ້ງແຕ່ສາວົກຂອງພະອົງກໍໄດ້ແລ່ນໜີຕອນເຂົາເຈົ້າມາຈັບເນາະ. ໂອເຄ ຖືກປະຖິ້ມ ແລ້ວກໍແມ້ຕັ້ງແຕ່ຊົນຊາດຂອງພະອົງກໍຍັງປະຕິເສດພະອົງ ຈຶ່ງປ່ອຍໃຫ້ເຂົາມາຈັບ ແລ້ວກໍໄປຂ້າເສຍ ນີ້ເດ້. ໄດ້ອີງໃສ່ໃນພະຄຳພີໂຢຮັນທີ່ເພິ່ນໄດ້ເວົ້າເຖິງເນາະ ພະອົງຊົງມາຢູ່ໃນຫາໄພ່ພົນຂອງພະອົງ ແຕ່ໄພ່ພົນຂອງພະອົງກໍຍັງປະຖິ້ມ. ແຕ່ຜູ້ໃດກໍຕາມ ເພິ່ນວ່າ ທີ່ໄດ້ຕ້ອນຮັບພະອົງ ຄືວາງໃຈເຊື່ອໃນພະອົງນັ້ນນະ ພະອົງກໍປະທານສິດໃຫ້ກາຍເປັນລູກຂອງພະເຈົ້າ ພະອົງບອກວ່າ ແລະ ພະອົງຈະຖືກດູໝິ່ນຢຽບຫຍາມ. ນີ້ເດ້ ເຂົາກໍດູໝິ່ນຢຽບຫຍາມພະອົງເນາະ ຕົບໜ້າພະອົງ ຖົ່ມນ້ຳລາຍໃສ່ພະອົງ ເອົາໜາມເຮັດວົງໂຄ້ງເປັນມົງກຸດຊຸບໃສ່ພະອົງ ເລືອດໄຫຼ ເຈັບປວດ ຕີທໍລະມານ ພະອົງຖືກທໍລະມານ ແລະ ສຸດທ້າຍພະອົງກໍຖືກຂ້າ. ແລະ ການຕາຍຂອງອົງພະເຢຊູຄຣິດນັ້ນ ບໍ່ແມ່ນການຕາຍໂດຍບັງເອີນ, ແຕ່ພະເຈົ້າຊົງມີໂຄງການ, ມີແຜນການ ແລະ ທຳນວາຍບອກລ່ວງໜ້າວ່າການຕາຍອັນນັ້ນແມ່ນຕາຍແທນບ່ອນພວກເຮົາ. ຈັ່ງຊັ້ນພວກເຮົານີ້ທີ່ເຊື່ອວາງໃຈໃນພະອົງແມ່ນຕິດໜີ້ບຸນຄຸນຂອງອົງພະເຢຊູຄຣິດ. ພີ່ນ້ອງທີ່ຮັກຂອງພະເຈົ້າ, ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາແທ້ໆເນາະ ວ່າພະອົງຊົງມາຮັບໂທດແທນເຮົາແທ້ໆໃດ໋. ແຕ່ຍັງມີອີກຄຳທຳນວາຍຫຼາຍບ່ອນຫຼາຍຢ່າງ, ມີບາງປະການໄດ້ສຳເລັດແລ້ວໃນຊີວິດຂອງອົງພະເຢຊູຄຣິດ ແລະ ຍັງມີບາງປະການທີ່ຈະຕ້ອງສຳເລັດໃນເມື່ອພະອົງສະເດັດມາອີກຄັ້ງທີສອງ. ຈັ່ງວ່າເລື່ອງການສຶກສາພະຄຳພີ, ຄົ້ນຄວ້າພະຄຳພີສຳຄັນຫຼາຍ ແລະ ຢ່າລືມ ຢ່າສູ່ອ່ານຕັ້ງແຕ່ພະຄຳພີໃໝ່ເທົ່ານັ້ນ, ພີ່ນ້ອງອ່ານ ແລະ ສຶກສາໃນພະຄຳພີເດີມດ້ວຍ. ເປັນຕາຕື່ນເຕັ້ນແທ້ໆໃດ໋ ໃນເມື່ອພີ່ນ້ອງຮູ້ ແລະ ເຂົ້າໃຈປະຫວັດການ ຄວາມເປັນມານະເປັນແນວໃດ, ພະເຈົ້າຊົງກະທຳແນວໃດ ແລະ ທຳນວາຍລ່ວງໜ້າເປັນແນວໃດ. ໃນເມື່ອຮູ້ຈັກແນວນັ້ນ ມາອ່ານໃນພະຄຳພີໃໝ່ ໂອ້ຍ ເກີດເປັນຄວາມຈິງຈັ່ງໃດ ໂອ້ຍ ຄັກນະ ມີຊີວິດຊີວາຂຶ້ນມາໄດ໋ເນາະ. ເພາະເຮັດໃຫ້ເຮົາເຂົ້າໃຈພະຄຳພີໃໝ່ຢ່າງເລິກເຊິ່ງ ແລະ ກໍຮູ້ແຜນການຂອງພະເຈົ້າກ່ຽວກັບເລື່ອງການໄຖ່ມະນຸດຄືນດີຫາພະອົງ. ເຢ້ ແມ່ນເນາະ ໂອ້ຍ ຄັກຫຼາຍໃນທີ່ນີ້. ສະບາຍດີ ຄຳສະເຫວີຍ ເພິ່ນວ່າ ສະບາຍດີພໍ່ ສະບາຍດີເນາະ ລຸງຮັກຫຼານແພງ ພະເຈົ້າອວຍພອນເດີ. ໂອເຄ ຈັ່ງຊັ້ນເນາະ ໃນອາທິດກ່ອນນັ້ນ ຂ້າພະເຈົ້າກໍໄດ້ຂຽນເພງຂຶ້ນ ກໍເລີຍອ່ານສູ່ພີ່ນ້ອງຟັງກ່ຽວກັບເລື່ອງພະຄຳພີເດີມ ແລະ ມີບາງທ່ານກໍບອກວ່າ ຮ້ອງອັດກໍດີເດ້. ຈັ່ງຊັ້ນຂ້າພະເຈົ້າຈຶ່ງຮ້ອງດ່ວນ ແລະ ກໍອັດດ່ວນເນາະ. ແລະ ກໍອັນນີ້ແມ່ນ ຂ້າພະເຈົ້າຮູ້ຈັກວ່າຂ້າພະເຈົ້າຫັ້ນແຕ່ງໄດ້ ແຕ່ວ່າສຽງນະບໍ່ໄດ້ເລື່ອງປານໃດເນາະ. ເສບກໍເຮັດພໍໄດ້ເປັນແບບຢ່າງຊື່ໆເດີ. ແຕ່ວ່າຢາກໃຫ້ພີ່ນ້ອງນຳໄປ ພີ່ນ້ອງຢາກດັດແປງຈັງຫວະແນວໃດເປັນແນວໃດກໍສຸດແລ້ວ ແຕ່ວ່າເລື່ອງການຮ້ອງເພງມັນຊິຢູ່ໃນທຳນອງນີ້. ຈັ່ງຊັ້ນຂ້າພະເຈົ້າຈຶ່ງຢາກຝາກເພງອັນນີ້ ພະຄຳພີເດີມໃຫ້ພີ່ນ້ອງ ເພາະວ່າຖ້າວ່າພີ່ນ້ອງເລົ່າໄດ້ໂດຍເພງນີ້ຫັ້ນນະ ພີ່ນ້ອງອາດຈະເປີດພະຄຳພີໄດ້ຢ່າງສະບາຍຫັ້ນນະ. ໂອເຄ ແລະ ຫຼັງຈາກນັ້ນພວກເຮົາຈະມາສັ່ງລາກັນ. ພະຄຣິສຕະທຳຄຳພີທີ່ຈະກ່າວເຖິງນີ້ ເປັນຄຳພີເດີມ ພະວິນຍານພະເຈົ້າຊົງເຈິມ ເມື່ອສຶກສາປັນຍາເພີ່ມເຕີມ ພວກເຮົາສົ່ງເສີມເລີ່ມເລົ່າເປັນທຳນອງ. ປະຖົມການ ອົບພະຍົບ ເລວີ ທັງຈົດບັນຊີ ພະບັນຍັດສອງ ໂຍຊວຍ ແລະ ຜູ້ປົກຄອງ ນາງຣຸດ ຊາມູເອນທັງສອງ ກະສັດຄູ່ຄອງສອງເຫຼັ້ມຂ່າວຄາວ ເອສະຣາ ເນເຮມີຍາ ເອສະເທີ ໂຢບ ເພງສັນເສີນ ສຸພາສິດກັບປັນຍາຈານ ຍອດເພງ ແລະ ເອສາຍາ ເຢເຣມີຍາ ຕໍ່ມາຄຳຄວນ ທັງເອເຊກຽນ ແລະ ດານີເອນ ໂຮເຊອາ ໂຢເອນ ອາໂມ ໂອບາດີຍາ ໂຢນາ ມີກາ ນາຫຸມ ຮາບາກຸກ ນັ້ນນາ ເຊຟານີຍາ ຮັກກາຍ ຕ ແມ່ນ ຂອບຄຸນສັນເສີນພະເຈົ້າ. ໂອເຄ ສະບາຍດີ. ໂອ້ ອາຈານອາປຣັງຢູ່ທາງຕາຄອງ ເມືອງພີນ ບ້ານສວນເດີ ພະເຈົ້າອວຍພອນ. ໂອເຄ ແລ້ວກະທ່ານອາຈານຄຳພູວາ ບູລົມ ມ່ວນຫຼາຍວ່າຊັ້ນ. ໂອ້ ຂອບໃຈເດີ ບໍ່ເປັນນັກຮ້ອງເດີ ແຕ່ວ່າຂອບຄຸນສັນເສີນພະເຈົ້າທີ່ມີໂອກາດໄດ້ຮັບໃຊ້ພະເຈົ້າທາງດ້ານນີ້ເນາະ. ສະບາຍດີເນາະ ພີ່ນ້ອງທຸກໆຄົນເດີ. ພີ່ນ້ອງທີ່ຮັກຂອງພະເຈົ້າ, ຄຳທຳນວາຍຕ່າງໆຢູ່ໃນພະທຳຄຳພີເນາະ ທີ່ເພິ່ນໄດ້ບັນທຶກໄວ້ໃນພະຄຳພີເດີມກ່ຽວກັບອົງພະຜູ້ໂຜດມະນຸດສະໂລກນັ້ນ ກໍໄດ້ບັງເກີດເປັນຈິງຢູ່ໃນຊີວິດຂອງອົງພະເຢຊູຄຣິດ. ຍ້ອນຄືແນວນັ້ນ, ທາງອື່ນ, ຜູ້ອື່ນບໍ່ສາມາດທີ່ຈະອ້າງສິດຂອງເຂົາເປັນຜູ້ໂຜດມະນຸດສະໂລກນີ້ໄດ້. ເພາະວ່າຄຳທຳນວາຍທີ່ເວົ້າກ່ຽວກັບເລື່ອງພະຜູ້ໂຜດນີ້ ແມ່ນຖືກຢູ່ໃນຊີວິດຂອງອົງພະເຢຊູຄຣິດ, ແມ່ນອົງພະເຢຊູຄຣິດເປັນຜູ້ທີ່ເຮັດໃຫ້ເກີດຄວາມເປັນຈິງຢູ່ໃນຄຳທຳນວາຍເຫຼົ່ານັ້ນ. ຖ້າວ່າພວກເຮົາສຶກສາໃນພະຄຳພີເດີມ, ພວກເຮົາຍິ່ງຈະຮູ້ຈັກຄັກແນ່ກ່ຽວກັບເລື່ອງນີ້. ແລະ ຊ້ຳບໍ່ພໍ, ພະອົງເອງກໍປະກາດວ່າພະອົງນັ້ນແຫຼະຄືພະເມຊີອາ, ແມ່ນອົງພະຄຣິດ, ພະຜູ້ໂຜດໃຫ້ພົ້ນຂອງໂລກ ທີ່ພະເຈົ້າໄດ້ຊົງຫົດສົງ ແລະ ແຕ່ງຕັ້ງໄວ້, ຊົງສັນຍາໄວ້ແລ້ວວ່າຈະສະເດັດມາໂຜດມະນຸດສະໂລກພວກເຮົາ. ພີ່ນ້ອງທີ່ຮັກຂອງພະເຈົ້າ, ທ່ານໄດ້ຮູ້ຈັກກັບພະອົງນີ້ແລ້ວຫຼືບໍ່ເນາະ? ຖ້າວ່າຍັງບໍ່ທັນຮູ້ ກໍຈົ່ງສະແຫວງຫາ, ຈົ່ງສຶກສາ, ຖ່ອມໃຈລົງຮຽນຮູ້ ແລ້ວກໍເຂົ້າໃຈ, ແລ້ວກໍຂໍສະຕິປັນຍາ ໃຫ້ພະວິນຍານບໍລິສຸດປະທານສະຕິປັນຍາໃຫ້ໄດ້ເຂົ້າໃຈ ແລ້ວກໍຈົ່ງກັບໃຈເສຍໃໝ່ເນາະ, ຫັນມາຫາພະອົງ, ເຊື່ອວາງໃຈໃນພະອົງ, ຕິດຕາມພະອົງ, ປະທາງເກົ່າ. ຍ້ອນຄວາມເຂົ້າໃຈໃນພະຄຳພີເດີມ ຈຶ່ງເຮັດໃຫ້ພວກເຮົາໝັ້ນໃຈໃນຂ່າວປະເສີດໃນພະຄຳພີໃໝ່. ພະທຳຄຳພີຂອງພະເຈົ້ານີ້ສັກສິດ. ຜູ້ທີ່ອ່ານ, ຜູ້ທີ່ເຊື່ອ ແລະ ປະຕິບັດຕາມ ກໍຈະໄດ້ພົບຄວາມຈິງ ແລະ ຈະໄດ້ຊີວິດໃນອົງພະເຢຊູຄຣິດຢ່າງແນ່ນອນ. ອັນນີ້ແມ່ນຢາກໜູນໃຈພີ່ນ້ອງພວກເຮົາເນາະ. ໂອເຄ, ຂໍໃຫ້ພະເຈົ້າຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. Merry Christmas ສຸກສັນວັນຄຣິສມາສຢູ່ໃນເດືອນນີ້. ເອແມນ. ໂອເຄ, ພະເຈົ້າອວຍພອນເດີ. ສະບາຍດີ.